ພະແນກກະສິກຳ ແລະ ສິ່ງແວດລ້ອມແຂວງຫຼວງພະບາງ ສົມທົບກັບຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ລົງມອບອຸປະກອນການປູກການລ້ຽງໃຫ້ປະຊາຊົນບ້ານໂພນສະຫວ່າງ ແລະ ບ້ານໂພນໂຮມ ເມືອງປາກອູ ໂດຍມີທ່ານ ສີມອນ ສະເຫຼີມສັກ ຮອງປະທານຄະນະກຳມະການປົກຄອງເມືອງປາກອູ, ປະລິນຍາເອກ ໄຊຄຳ ສຸດສະໜິດ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີບັນດາຄະນະປະສານງານໂຄງການຂັ້ນແຂວງ, ເມືອງ, ຄະນະບ້ານ ແລະ ປະຊາຊົນກຸ່ມເປົ້າໝາຍເຂົ້າຮ່ວມ ເພື່ອສະໜອງອຸປະກອນໃຫ້ກຸ່ມປູກຝັງລ້ຽງສັດບ້ານໂພນສະຫວ່າງ ແລະ ບ້ານໂພນໂຮມ ເມືອງປາກອູ ໂດຍພາຍໃຕ້ກອງທຶນພິເສດແມ່ນ້ຳຂອງ ແມ່ນ້ຳລ້ານຊ້າງ ເຊິ່ງມອບໃຫ້ກຸ່ມເປົ້າໝາຍການປູກການລ້ຽງ ເປັນຕົ້ນ ບ້ານໂພນສະຫວ່າງ ແລະ ບ້ານໂພນໂຮມ ເຊິ່ງມີຄອບຄົວທັງໝົດ 135 ຄອບຄົວ, ໃນນັ້ນມີຄອບຄົວລ້ຽງງົວ 78 ຄອບຄົວ, ຄອບຄົວປູກໄມ້ໃຫ້ໝາກ ແລະ ຢາງພາລາ 45 ຄອບຄົວ, ຄອບຄົວປູກພືດຜັກສວນຮົ່ມ 12 ຄອບຄົວ. ອຸປະກອນທີ່ນຳມາຊ່ວຍເຫຼືອໃຫ້ທັງສອງບ້ານມີ ເຫຼັກນ້ຳ 1,405 ໂຄ້ງ, ຜ້າຢາງ 12 ກໍ້, ໄດດູດນ້ຳ 12 ເຄື່ອງ, ທໍ່ໂຕໂຍ 36 ໂຄ້ງ ແລະ ສາຍໄຟ 36 ກໍ້, ລວມມູນຄ່າ 886 ລ້ານກີບ. ໂອກາດນີ້ ປະລິນຍາເອກ ໄຊຄຳ ສຸດສະໜິດ ກ່າວວ່າ ເພື່ອເປັນການສົ່ງເສີມ ແລະ ຊຸກຍູ້ປະຊາຊົນໃນການປູກການລ້ຽງທີ່ມີມູນເຊື້ອຄວາມດຸໝັ່ນ ແລະ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ຄອບຄົວ. ສະນັ້ນ ທາງພະແນກກະສິກຳ ແລະ ສິ່ງແວດລ້ອມແຂວງ ກໍຄືຄະນະປະສານງານໂຄງການ ຈຶ່ງໄດ້ຊອກທຶນຈຳນວນຫຼາຍມາຊ່ວຍເຫຼືອສອງບ້ານດັ່ງກ່າວນີ້. ໂອກາດດັ່ງກ່າວ ທ່ານກໍໄດ້ຮຽກຮ້ອງມາຍັງປະຊາຊົນທີ່ໄດ້ຮັບອຸປະກອນຄັ້ງນີ້ ພ້ອມກັນນຳເອົາໄປຈັດຕັ້ງປະຕິບັດໃຫ້ເກີດດອກອອກຜົນ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ຄອບຄົວ, ສຸມໃສ່ສ້າງລາຍຮັບໃຫ້ແກ່ຄອບຄົວ, ເຮັດໃຫ້ຄອບຄົວດີຂຶ້ນເທື່ອລະກ້າວ. ຄຽງຄູ່ກັນນີ້, ທ່ານ ສີມອນ ສະເຫຼີມສັກ ກໍໄດ້ກ່າວຄວາມຂອບໃຈມາຍັງພະແນກກະສິກຳ ແລະ ສິ່ງແວດລ້ອມແຂວງ ກໍຄືຄະນະປະສານງານໂຄງການ ທີ່ໄດ້ໃຫ້ຄວາມເປັນຫ່ວງເປັນໃຍ ຈຶ່ງໄດ້ຊອກທຶນຮອນຈຳນວນຫຼາຍມາຊ່ວຍເຫຼືອປະຊາຊົນສອງບ້ານ. ຈາກນັ້ນກໍໄດ້ມີພິທີມອບອຸປະກອນຊ່ວຍເຫຼືອດັ່ງກ່າວຢ່າງເປັນທາງການ ໂດຍຜູ້ເຂົ້າຮ່ວມພິທີເປັນສັກຂີພະຍານ. ຈາກທ່ານຜູ້ຊົມ ຈາກວຽກງານທາງແຂວງຫຼວງພະບາງແລ້ວ, ຂ່າວຕໍ່ໄປຈະພາທ່ານຜູ້ຊົມໄປຕິດຕາມວຽກງານການທ່ອງທ່ຽວ, ໂດຍສະເພາະໃນປີ 2025 ທີ່ຜ່ານມາ ຖືວ່າແຂວງຫຼວງນ້ຳທາມີນັກທ່ອງທ່ຽວເຂົ້າມາທ່ຽວບັນລຸເກືອບ 1.3 ປີ 2025 ຖືເປັນປີແຫ່ງຜົນສຳເລັດຂອງວຽກງານທ່ອງທ່ຽວແຂວງຫຼວງນ້ຳທາ, ໂດຍສາມາດດຶງດູດນັກທ່ອງທ່ຽວເຂົ້າມາຢ້ຽມຢາມ ແລະ ຜ່ານດ່ານໄດ້ທັງໝົດ 1,200,000 ກວ່າເທື່ອຄົນ, ເພີ່ມຂຶ້ນ 2.86 ສ່ວນຮ້ອຍ ເມື່ອທຽບໃສ່ປີ 2024. ໃນນັ້ນມີນັກທ່ອງທ່ຽວຜ່ານດ່ານສາກົນ 900,000 ກວ່າເທື່ອຄົນ ແລະ ຜ່ານເສັ້ນທາງລົດໄຟລາວ-ຈີນ 100,000 ກວ່າເທື່ອຄົນ, ສາມາດສ້າງລາຍຮັບທາງກົງ ແລະ ທາງອ້ອມເຂົ້າແຂວງໄດ້ມະຫາສານເຖິງ 40 ລ້ານກວ່າໂດລາສະຫະລັດ. ຜົນສຳເລັດນີ້ແມ່ນຍ້ອນການເອົາໃຈໃສ່ຊີ້ນຳນຳພາຂອງຄະນະພັກ, ຄະນະພະແນກ ແລະ ພະນັກງານຂະແໜງການທ່ອງທ່ຽວ ທີ່ໄດ້ສຸມໃສ່ສີ່ວຽກງານຕົ້ນຕໍຄື ດ້ານການພັດທະນາແຫຼ່ງທ່ອງທ່ຽວປີ 2025 ແຂວງໄດ້ຮັບລາງວັນມາດຕະຖານອາຊຽນສອງລາງວັນຄື ລາງວັນການທ່ອງທ່ຽວແບບປະຊາຊົນມີສ່ວນຮ່ວມ ວົງຈອນທ່ອງທ່ຽວຜະຈົນໄພ ຊຸມຊົນບ້ານນາລັນເໜືອ ແລະ ລາງວັນຫ້ອງນ້ຳສາທາລະນະສະອາດ. ພ້ອມນີ້ກໍໄດ້ສຳເລັດການຂຽນແຜນໂຄງການເພື່ອກຳນົດເອົາທົ່ງນາຫຼວງນ້ຳທາ ເປັນມໍລະດົກດ້ານວັດທະນະທຳ ແລະ ການທ່ອງທ່ຽວ, ພ້ອມທັງໄດ້ຮ່ວມມືກັບອົງການໄຂວ້ກ້າ ແລະ ADB ໃນການສຳຫຼວດ ແລະ ຈັດແຜນພັດທະນາການທ່ອງທ່ຽວຂອງແຂວງໃນໄລຍະ 5 ປີ. ອີກຈຸດເດັ່ນແມ່ນການລິເລີ່ມວຽກງານອະນຸລັກນົກຂົວ, ເຊິ່ງເປັນສັດປະຈຳແຂວງຢ່າງຈິງຈັງ. ພ້ອມນັ້ນ, ແຂວງຍັງໄດ້ມີການໂຄສະນາ ແລະ ສົ່ງເສີມການທ່ອງທ່ຽວດ້ວຍຫຼາຍຮູບແບບ, ມີສິ່ງອຳນວຍຄວາມສະດວກ ເປັນຕົ້ນ ສະຖານທີ່ພັກເຊົາ, ຮ້ານອາຫານ ແລະ ການບໍລິການດ້ານອື່ນໆ. ສຳລັບທິດທາງແຜນການປີ 2026 ອີງໃສ່ທ່າແຮງ ແລະ ຜົນສຳເລັດທີ່ຜ່ານມາ, ໃນປີ 2026 ຂະແໜງທ່ອງທ່ຽວແຂວງຫຼວງນ້ຳທາ ວາງຄາດໝາຍສູ້ຊົນດຶງດູດນັກທ່ອງທ່ຽວໃຫ້ໄດ້ 1,400,000 ກວ່າເທື່ອຄົນ ແລະ ສ້າງລາຍຮັບໃຫ້ໄດ້ 45 ລ້ານໂດລາ. ເພື່ອບັນລຸຄາດໝາຍ, ແຂວງຈະໄດ້ສຸມໃສ່ການຂຽນແຜນວິໄສທັດຮອດປີ 2040 ແລະ ຍຸດທະສາດ 2026 ຫາ 2035, ສືບຕໍ່ຊຸກຍູ້ບໍລິສັດເອກະຊົນທີ່ໄດ້ເຊັນບົດບັນທຶກຄວາມເຂົ້າໃຈໃນການພັດທະນາແຫຼ່ງທ່ອງທ່ຽວໃຫ້ໄດ້ເຊັນສັນຍາພັດທະນາ ແລະ ຜູ້ທີ່ໄດ້ເຊັນສັນຍາໃຫ້ໄດ້ລົງມືພັດທະນາຢ່າງເຕັມຮູບແບບ, ສືບຕໍ່ພັດທະນາເສັ້ນທາງທ່ອງທ່ຽວຍ່າງປ່າ ແລະ ລ່ອງເຮືອໃນເຂດປ່າສະຫງວນນ້ຳຫ້າ, ສ້າງສັນຍະລັກນົກຂົວຕາມແຫຼ່ງທ່ອງທ່ຽວ ແລະ ຊຸກ ຍູ້ການຈັດງານເທດສະການບຸນປະເພນີຕ່າງໆ. ພ້ອມດຽວກັນນັ້ນ, ຈະໄດ້ສືບຕໍ່ຍົກລະດັບການຄຸ້ມຄອງທຸລະກິດໃຫ້ເຂົ້າສູ່ລະບຽບການ ແລະ ພັດທະນາບຸກຄະລາກອນໃຫ້ມີຄຸນນະພາບ ເພື່ອຮອງຮັບການເຕີບໂຕຂອງອຸດສາຫະກຳທ່ອງທ່ຽວໃນຍຸກໃໝ່. ທ່ານ ທອງເພັດ ພຸດທະວົງ ບໍລິສັດ ໂປຣຄອນ ຈຳກັດ ແລະ ໂຮງງານ ພີຄອນ ຈຳກັດ ໄດ້ໃຫ້ສຳພາດຕໍ່ສື່ມວນຊົນ ເນື່ອງໃນໂອກາດຈັດງານບຸນສະເຫຼີມສະຫຼອງສົ່ງທ້າຍປີເກົ່າ 2025 ແລະ ຕ້ອນຮັບປີໃໝ່ 2026 ໃນວັນທີ 27 ທັນວາຜ່ານມາວ່າ, ບໍລິສັດຂອງເພິ່ນແມ່ນໄດ້ຈັດງານທຳບຸນຮ່ວມກັນກັບຄອບຄົວ, ຍາດຕິພີ່ນ້ອງ, ລູກຄ້າ, ຄູ່ຮ່ວມທຸລະກິດ ແລະ ພະນັກງານຂອງບໍລິສັດໂຮງງານຮ່ວມກັນໃນທຸກໆປີ ກ່ອນສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ທີ່ຈະກ້າວເຂົ້າມາ. ເຊິ່ງປີນີ້ກໍເຊັ່ນດຽວກັນ, ໄດ້ນິມົນພະສົງສາມະເນນມາຮ່ວມພິທີຕັກບາດຢາດນ້ຳ ແລະ ໃຫ້ພອນແກ່ຜູ້ທີ່ມາຮ່ວມງານ ຕາມວັດທະນະທຳຮີດຄອງປະເພນີອັນດີງາມຂອງຊາວລາວ ທີ່ສືບທອດກັນມາແຕ່ບູຮານະການ ແລະ ທີ່ສຳຄັນແມ່ນເປັນພົບປະສັງສັນ ສະເຫຼີມສະຫຼອງຜົນສຳເລັດຂອງໜ້າທີ່ວຽກງານທີ່ລຸລ່ວງສຳເລັດຕະຫຼອດໄລຍະຜ່ານມາ. ເຊິ່ງບໍລິສັດ ໂປຣຄອນ ຈຳກັດ ແມ່ນໄດ້ເລີ່ມຕົ້ນທຸລະກິດມາແຕ່ປີ 2014 ໂດຍໄລຍະທຳອິດແມ່ນເປັນບໍລິສັດອອກແບບ ແລະ ກໍ່ສ້າງໂຄງເຫຼັກ. ຕໍ່ມາໃນປີ 2015 ຈຶ່ງໄດ້ເລີ່ມບຸກເບີກທຸລະກິດເສົາເຂັມ, ເຊິ່ງເປັນເຈົ້າທຳອິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ນຳໃຊ້ເຄື່ອງຈັກຕອກ, ກົດໄຮໂດຣລິກ ແລະ ເຈາະທີ່ທັນສະໄໝ. ຈາກດຳເນີນທຸລະກິດໄດ້ຫຼາຍປີ, ຕົກມາໃນປີ 2019 ຈຶ່ງໄດ້ເລີ່ມສ້າງຕັ້ງໂຮງຮຽນ ພີຄອນ ຜະລິດເສົາເຂັມ ຕັ້ງຢູ່ບ້ານໂຄກສະອາດ ເມືອງໄຊທານີ ນະຄອນຫຼວງວຽງຈັນ. ຮອດປີ 2022 ໄດ້ສຳເລັດການກໍ່ສ້າງໂຮງງານຜະລິດເສົາເຂັມຫຼັງທີໜຶ່ງ, ປີ 2023 ສຳເລັດຫຼັງທີສອງ ແລະ ຫຼັງທີສາມ, ປັດຈຸບັນປີ 2025 ແມ່ນພວມຂະຫຍາຍກຳລັງການຜະລິດຢ່າງຕໍ່ເນື່ອງ, ໂດຍການສ້າງໂຮງງານຫຼັງທີສີ່ ແລະ ອະນາຄົດກຽມຈະເປີດໂຮງງານຫຼັງທີຫ້າອີກໃນເດືອນເມສາ 2026 ເພື່ອຮັບຮອງຕາມຄວາມຕ້ອງການຂອງຕະຫຼາດ. ເຊິ່ງປັດຈຸບັນທາງໂຮງງານມີກຳລັງຜະລິດເສົາເຂັມຂະໜາດ 180 ຄູນ 180 ມິນລີແມັດ ຈົນເຖິງຂະໜາດ 400 ຄູນ 400 ມິນລີແມັດ, ສູງເຖິງ 850,000 ແມັດຕໍ່ປີ, ຜະລິດເສົາໄຟຟ້າ ແລະ ຄອນສາຍໄດ້ 55,500 ຕົນຕໍ່ປີ, ລວມໄປເຖິງການຜະລິດເບຕົງສຳເລັດຮູບເສັ້ນ, ກຳແພງສຳເລັດຮູບ, ທໍ່ລອດທາງ, ແຜ່ນພື້ນອັດແຮງ, ບລັອກຄອນເວີດ ແລະ ເສົາເຮືອນສຳເລັດຮູບ. ເຊິ່ງນັບຕັ້ງແຕ່ສ້າງຕັ້ງໂຮງງານມາເຖິງປັດຈຸບັນ ແມ່ນເປັນອີກຄວາມພາກພູມໃຈໜຶ່ງ ທີ່ໄດ້ມີສ່ວນຮ່ວມຊ່ວຍສັງຄົມ ແລະ ປະເທດຊາດ, ກໍຄືສາມາດຫຼຸດຜ່ອນການນຳເຂົ້າປະເພດເສົາເຂັມຈາກຕ່າງປະເທດ ແລະ ໄດ້ຊ່ວຍສ້າງວຽກເຮັດງານທຳໃຫ້ກັບປະຊາຊົນເປັນຈຳນວນຫຼາຍຮ້ອຍຄົນ. ກ່ອນອື່ນໝົດຂໍສະແດງຄວາມຂອບໃຈມານຳຍາດຕິພີ່ນ້ອງ, ໝູ່ຄູ່ ແລ້ວກະລູກຄ້າ, ຄູ່ຮ່ວມທຸລະກິດ ທີ່ມາຮ່ວມເສຍສະຫຼະເວລາອັນມີຄ່າທີ່ມາຮ່ວມໃນງານຂອງມື້ນີ້, ເຊິ່ງທາງບໍລິສັດໂປຣຄອນ ແລ້ວກະໂຮງງານພີຄອນຈຳກັດ ກໍມີຄວາມເຫຼື້ອມໃສສັດທາໃນສາສະໜາພຸດ ພະພຸດທະເຈົ້າ. ສະນັ້ນ ມື້ນີ້ເປັນເລີກງາມຍາມດີ ທີ່ເຮົາ ທາງໂຮງງານເຮົາໄດ້ທຳບຸນໃສ່ບາດພະເກົ້າອົງ ເພື່ອເປັນສ່ວນກຸສົນໃຫ້ແກ່ເຈົ້າຖິ່ນເຈົ້າຖານ ນະ ທີ່ນີ້ທີ່ວ່າໂຮງງານເຮົາໄດ້ລ່ວງລ້ຳລ່ວງເກີນເປັນເວລາ 1 ປີອອກມາເນາະ. ສະນັ້ນ ນາມສາສະໜາກໍຂໍນ້ອມຄະນັບເຈົ້າຖິ່ນເຈົ້າຖານ ເຈົ້າດອນສະຖານທີ່ນີ້ແຫຼະ ໃຫ້ມັນເປັນມາຮ່ວມກັນສ້າງກັນສາສະຖານທີ່ນີ້ໃຫ້ຈະເລີນຮຸ່ງເຮືອງ. ໃນນາມທຸລະກິດຂອງເຮົາກໍ ເປົ້າໝາຍເຮົາກໍມື້ນີ້ ຈຸດປະສົງງານກໍແມ່ນ ອັນທີໜຶ່ງກໍແມ່ນເພື່ອທຳບຸນໃສ່ບາດໃຫ້ເຈົ້າຖິ່ນເຈົ້າຖານ, ອັນທີສອງ ເພື່ອເປັນພາເຂົ້າສາມັກຄີລະຫວ່າງອ້າຍນ້ອງ ຍາດຕິພີ່ນ້ອງ ໝູ່ຄູ່ ແລະ ຄູ່ຄ້າທຸລະກິດ. ອັນທີສາມມາກໍເປັນການເປີດໂຮງງານເຮົາແບບຍ່ອມໆ ເປັນ pre-opening ຊຶ່ງປີໜ້າ ປີທີສາມ ເຮົາຈະໄດ້ເຮັດເປັນ grand opening ຢ່າງເປັນທາງການເນາະ. ສະນັ້ນ ໃນນາມສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ຂ້າພະເຈົ້າ ຜູ້ທ່ານ ທອງເພັດ ພຸດທະວົງ ໃນປະທານບໍລິສັດ ຂໍອວຍພອນໄຊອັນປະເສີດໃຫ້ແກ່ບັນດາທ່ານທີ່ມາຮ່ວມງານ, ຍາດຕິພີ່ນ້ອງ, ໝູ່ຄູ່ມິດສະຫາຍທຸກຄົນ ຂໍໃຫ້ມີສຸຂະພາບແຂງແຮງ ແລະ ຕັ້ງໜ້າຕັ້ງຕາທຳໜ້າທີ່ຂອງໃຜລາວໃຫ້ສຳເລັດຕາມການຊີ້ນຳຂອງພາກລັດເຮົາເນາະ. ແຕ່ລະປີເຮົາຈະມີການສ້າງ ເຮັດກິດຈະກຳ ເຊິ່ງເປັນການຕອບແທນບຸນຄຸນເຈົ້າຖິ່ນເຈົ້າຖານ, ອ້າຍນ້ອງພະນັກງານ, ລູກຄ້າ. ອັນນີ້ເປັນພາເຂົ້າສາມັກຄີຫຼັກທີ່ເຮົາ ຈຸດປະສົງຫຼັກເຮົາຢາກມາ ເອີ້ນວ່າ ເອີ້ນມາທຸກຄົນກິນເພື່ອສະແດງຄວາມຂອບໃຈທີ່ທຸກຄົນເສຍແຮງ ເສຍໃຈ ເສຍເວລາທີ່ທຸ່ມເທ ເພື່ອໂຮງງານເຮົາ ເພື່ອການສ້າງສາພັດທະນາເນາະ ແລ້ວກໍເປັນການໂປຣໂມດສິນຄ້າຂອງໂຮງງານພີຄອນເຮົາ. ຊຶ່ງໂຮງງານເຮົາເປັນໂຮງງານທີ່ຜະລິດເສົາໄຟຟ້າ, ເສົາເຂັມ ແລະ ອຸປະກອນເບຕົງສຳເລັດຮູບ ຖືວ່າໃຫຍ່ທີ່ສຸດໃນປະເທດລາວ. ນະຕອນນີ້ຖືວ່າເຮົາກ້າເວົ້າໄດ້ເລີຍວ່າໂຮງງານເຮົາເປັນໂຮງງານທີ່ໃຫຍ່ທີ່ສຸດໃນປະເທດລາວ ແລ້ວກະການຜະລິດຂອງເຮົາແມ່ນເນັ້ນຄຸນນະພາບ, ຄຸນນະພາບຂອງສິນຄ້າ, ຄຸນນະພາບການບໍລິການ ແລະ ການໃສ່ໃຈເນາະ. ສະນັ້ນກະມື້ນີ້ເຫັນລູກຄ້າມາກະດີໃຈ, ທຸກຄົນມາດ້ວຍໃຈແທ້ໆ. ຊຶ່ງອັນນີ້ຄືໝາກຜົນຂອງການທີ່ວ່າເຮົາເນັ້ນການບໍລິການ, ເນັ້ນຄຸນນະພາບ, ເຮົາບໍ່ເນັ້ນໂຄສະນາເນາະ ເຮົານີ້ນະ. ເນື່ອງໃນໂອກາດສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ ຄ.ສ. 2026 ທີ່ຈະມາເຖິງນີ້, ປະທານບໍລິສັດກໍໄດ້ອວຍພອນໃຫ້ບັນດາການນຳພັກລັດ ຕະຫຼອດປະຊາຊົນລາວທຸກທົ່ວໜ້າ ຈົ່ງມີຄວາມສຸກສົມຫວັງກັບຊີວິດ, ປະສົບຜົນສຳເລັດໃນໜ້າທີ່ການງານ, ຊ່ວຍກັນຜັກດັນໃຫ້ປະເທດຊາດຂອງເຮົາຈະເລີນຮຸ່ງເຮືອງ, ພ້ອມເປັນກຳລັງໃຈໃຫ້ພະນັກງານທຸກຄົນ ແລະ ຝາກເຖິງປະຊາຊົນລາວໃຫ້ຊ່ວຍສະໜັບສະໜູນ ຊົມໃຊ້ສິນຄ້າລາວໃຫ້ຫຼາຍຂຶ້ນ ເພື່ອຫຼຸດຜ່ອນການນຳເຂົ້າຈາກຕ່າງປະເທດ. ສ່ວນຜູ້ປະກອບການ, ນັກທຸລະກິດພາຍໃນປະເທດ ກໍຂໍໃຫ້ພັດທະນາຜະລິດຕະພັນ ຫຼື ທຸລະກິດຂອງຕົນເອງໃຫ້ມີຄຸນນະພາບທຽບເທົ່າກັບພາກພື້ນ ແລະ ສາກົນ ເພື່ອເປັນທາງເລືອກທີ່ດີໃຫ້ກັບສັງຄົມໄດ້. ພິທີຈັດຂຶ້ນໃນວັນທີ 26 ທັນວາ 2025 ໂດຍການເຂົ້າຮ່ວມຂອງທ່ານ ຄຳແສງ ອາລີ ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ, ທ່ານ ສົມສັກ ສຸພິໄລ ຫົວໜ້າພະແນກສຶກສາທິການ ແລະ ກິລາແຂວງອຸດົມໄຊ, ມີບັນດາຫົວໜ້າ, ຮອງຫົວໜ້າພະແນກການ, ສະຫະພັນນັກກິລາ, ຄູຝຶກ ແລະ ນັກກິລາແຕ່ລະປະເພດເຂົ້າຮ່ວມ. ການເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ລະຫວ່າງວັນທີ 13 ຫາ 25 ພະຈິກ 2025 ແລະ ງານມະຫະກຳກິລາຄົນພິການຄັ້ງທີ 4 ລະຫວ່າງວັນທີ 14 ຫາ 19 ທັນວາ 2025 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ໄດ້ບັນຈຸປະເພດກິລາເຂົ້າແຂ່ງຂັນທັງໝົດ 33 ປະເພດກິລາ. ໃນນັ້ນແຂວງອຸດົມໄຊໄດ້ສົ່ງເຂົ້າແຂ່ງຂັນສີ່ປະເພດກິລາ, ມີນັກກິລາ ແລະ ຄູຝຶກເຂົ້າຮ່ວມ 17 ຄົນ, ຍິງສອງຄົນ. ຜ່ານການເຂົ້າຮ່ວມແຂ່ງຂັນ 15 ປະເພດກິລາ, ແຂວງອຸດົມໄຊສາມາດສ້າງຜົນງານ ແລະ ຍາດໄດ້ຫຼຽນລາງວັນທັງໝົດ 23 ຫຼຽນ ຈາກ 11 ປະເພດກິລາ. ໂອກາດນີ້ທ່ານ ຄຳແສງ ອາລີ ໄດ້ມີຄຳເຫັນໂອ້ລົມ. ກ່ອນອື່ນທ່ານໄດ້ຍ້ອງຍໍຊົມເຊີຍຕໍ່ຜົນສຳເລັດ ແລະ ຜົນງານທີ່ຍາດມາໄດ້, ພ້ອມຮຽກຮ້ອງມາຍັງບັນດາຄະນະຮັບຜິດຊອບ, ສະຫະພັນກິລາ, ຄູຝຶກ ຕະຫຼອດຮອດນັກກິລາທຸກປະເພດ ແລະ ນັກທຸລະກິດທັງພາຍໃນ ແລະ ຕ່າງປະເທດ ທີ່ດຳເນີນທຸລະກິດຢູ່ພາຍໃນແຂວງ, ຈົ່ງສືບຕໍ່ປະກອບສ່ວນທາງດ້ານເຫື່ອແຮງ, ສະຕິປັນຍາ ແລະ ວັດຖຸປັດໄຈ ເພື່ອສ້າງນັກກິລາຂອງແຂວງໃຫ້ມີຄວາມພ້ອມໃນການເຂົ້າຮ່ວມງານມະຫະກຳກິລາແຫ່ງຊາດໃນປີ 2028 ຢູ່ແຂວງຈຳປາສັກ. ພ້ອມກັນສືບຕໍ່ນຳພາຝຶກຊ້ອມບັນດານັກກິລາທຸກປະເພດໃຫ້ເປັນປົກກະຕິ ແລະ ຕໍ່ເນື່ອງ, ໃຫ້ພະແນກສຶກສາທິການ ແລະ ກິລາສ້າງເງື່ອນໄຂເພື່ອຄວາມອຳນວຍຄວາມສະດວກໃຫ້ແກ່ບັນດາສະຫະພັນກິລາປະເພດຕ່າງໆ ໄດ້ເຄື່ອນໄຫວເປັນປົກກະຕິ, ຂົນຂວາຍໃຫ້ທຸກເພດທຸກໄວຫັນມາຫຼິ້ນກິລາເພື່ອສຸຂະພາບ ແລະ ພັດທະນາວຽກງານກິລາຢູ່ແຂວງອຸດົມໄຊໃຫ້ນັບມື້ນັບດີຂຶ້ນກວ່າເກົ່າ. ພິທີເປີດການກໍ່ສ້າງໂຄງການສາຍສົ່ງ ແລະ ສະຖານີໄຟຟ້າ 230 ກິໂລໂວນ ທ່າວຽງຫານາເພຍ, ປ້ອມປີກຫາມະຫາໄຊ ແລະ ສະເຫຼີມສະຫຼອງການດຳເນີນງານຄົບຮອບ 2 ປີ ຂອງບໍລິສັດສາຍສົ່ງໄຟຟ້າແຫ່ງຊາດລາວຈຳກັດ EDL-T ໄດ້ຈັດຂຶ້ນໃນວັນທີ 29 ທັນວາ 2025 ທີ່ໂຮງແຮມຄລາວພລາຊາ ນະຄອນຫຼວງວຽງຈັນ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ຫຼີ ຊີເຈິນ ທີ່ປຶກສາເສດຖະກິດການຄ້າສະຖານທູດຈີນປະຈຳລາວ, ທ່ານ ຫຼີ ຈຽນເຊີ ຫົວໜ້າວິສະວະກອນໃຫຍ່ບໍລິສັດຕາຂ່າຍໄຟຟ້າພາກໃຕ້ຈີນ CSG ພ້ອມດ້ວຍບັນດາຜູ້ຕາງໜ້າຈາກພາກລັດ ແລະ ວິສາຫະກິດຂອງທັງສອງປະເທດ ເພື່ອຮ່ວມກັນເປັນສັກຂີພິຍານໃຫ້ແກ່ການຮ່ວມມືດ້ານພະລັງງານໄຟຟ້າລາວ-ຈີນ ທີ່ກ້າວເຂົ້າສູ່ໄລຍະໃໝ່. ທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ກ່າວໃນພິທີວ່າ, ບໍລິສັດສາຍສົ່ງໄຟຟ້າແຫ່ງຊາດລາວຈຳກັດ EDL-T ແມ່ນໂຄງການຕົວແບບໃນການຈັດຕັ້ງປະຕິບັດແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ, ທັງເປັນການເລັ່ງສ້າງແລວທາງເສດຖະກິດລາວ-ຈີນ ແລະ ຮັດແໜ້ນການຮ່ວມມືດ້ານພະລັງງານໄຟຟ້າ. ໃນໄລຍະ 2 ປີແຫ່ງການດຳເນີນງານ EDL-T ໄດ້ຍຶດໝັ້ນພາລະກິດໃນການຊ່ວຍສາທາລະນະລັດປະຊາທິປະໄຕປະຊາຊົນລາວ ແກ້ໄຂບັນຫາຄວາມຫຍຸ້ງຍາກດ້ານການພັດທະນາພະລັງງານໄຟຟ້າ, ຊຸກຍູ້ການຮ່ວມມືໃຫ້ມີຜົນສຳເລັດ. ທ່ານ ຫຼີ ຊີເຈິນ ໄດ້ກ່າວວ່າ, ພາຍໃຕ້ການຊີ້ນຳທາງດ້ານຍຸດທະສາດຂອງຜູ້ນຳທັງສອງປະເທດ, ການຮ່ວມມືດ້ານໄຟຟ້າລາວ-ຈີນໄດ້ພັດທະນາຢ່າງກ້າວກະໂດດ. EDLT ໃນນາມເປັນເວທີສຳຄັນຂອງການຮ່ວມມືດ້ານພະລັງງານ, ໄດ້ວາງຮາກຖານອັນໜັກແໜ້ນໃຫ້ແກ່ການວາງແຜນກໍ່ສ້າງຕາຂ່າຍໄຟຟ້າເອກະພາບແຫ່ງຊາດ, ທັງເປັນການຊຸກຍູ້ລະດັບຄວາມປອດໄພ ແລະ ປະສິດທິພາບການດຳເນີນງານຂອງບັນດາຂະແໜງອຸດສາຫະກຳທີ່ສຳຄັນໃນລາວ ໃຫ້ກ້າວສູ່ລະດັບໃໝ່. ທ່ານ ຫຼີ ຈຽນເຊີ ໄດ້ຂຶ້ນກ່າວລາຍງານໃຫ້ຮູ້ວ່າ, ໃນໄລຍະ 2 ປີຂອງການດຳເນີນງານຕົວຈິງ, EDLT ໄດ້ສ້າງຜົນງານທີ່ພົ້ນເດັ່ນໃນຫຼາຍດ້ານ, ໄດ້ສຳເລັດການຈັດຕັ້ງປະຕິບັດບັນດາໂຄງການສາຍສົ່ງທັງໝົດໃນໄລຍະການຄຸ້ມຄອງທຳອິດ, ໄດ້ເຂົ້າຮ່ວມຢ່າງເລິກເຊິ່ງໃນການສ້າງແຜນພັດທະນາພະລັງງານໄຟຟ້າແບບຍືນຍົງໄລຍະຍາວຂອງລາວ, ເຊິ່ງໄດ້ຮັບການຮັບຮອງ ແລະ ອະນຸມັດຈາກກະຊວງອຸດສາຫະກຳ ແລະ ການຄ້າ, ສຸມໃສ່ຊຸກຍູ້ໂຄງການເຊື່ອມຕໍ່ຕາຂ່າຍໄຟຟ້າ 500 ກິໂລໂວນລາວ-ຈີນ, ເຊິ່ງປັດຈຸບັນມີຄວາມຄືບໜ້າແລ້ວ 86 ສ່ວນຮ້ອຍ. ດ້ານຄວາມສະຖຽນລະພາບຂອງຕາຂ່າຍໄຟຟ້າຫຼັກ ໄດ້ມີການພັດທະນາແບບກ້າວກະໂດດຢ່າງເປັນປະຫວັດສາດໃນປີ 2025, ສາມາດຫຼຸດຜ່ອນເຫດການໄຟຟ້າຕົກຢູ່ສະຖານີໄຟຟ້າລົດໄຟລາວ-ຈີນ ໄດ້ເຖິງ 83 ສ່ວນຮ້ອຍ, ຫຼຸດຜ່ອນອັດຕາໄຟຟ້າດັບຂອງສາຍສົ່ງລົງ 63 ສ່ວນຮ້ອຍ ແລະ ສ້າງລະບົບການຄຸ້ມຄອງຄວາມສ່ຽງດ້ານຄວາມປອດໄພ ດ້ານການສ້າງຕາຂ່າຍໄຟຟ້າອັດສະລິຍະ ແລະ ການກຳນົດມາດຕະຖານ ໄດ້ມີບາດກ້າວທີ່ສຳຄັນ, ໄດ້ນຳໃຊ້ໂດຣນ ແລະ ລະບົບຕິດຕາມອອນລາຍ ເຂົ້າໃນການຄຸ້ມຄອງສາຍສົ່ງຢ່າງກວ້າງຂວາງ, ສາມາດສ້າງແບບຈຳລອງສາມມິຕິ ແລະ ກວດກາລະອຽດໄດ້ທົ່ວເຖິງ, ນຳໃຊ້ AI ເພື່ອຈຳແນກຂໍ້ບົກຜ່ອງ ແລະ ຈຸດສ່ຽງໄດ້ 15 ປະເພດ ເປັນຕົ້ນແມ່ນ ໄຟໄໝ້ລາມປ່າ ແລະ ການແຕກຂອງຈອກກັນໄຟ ຫຼື ອິນຊູເລເຕີ. ນອກຈາກນີ້ຍັງເປັນຄັ້ງທຳອິດທີ່ໄດ້ນຳໃຊ້ເຕັກໂນໂລຊີໃໝ່ໃນຕ່າງປະເທດ ເຊັ່ນ ການກວດກາດ້ວຍລັງສີຜ່ານໂດຣນ. ໃນພິທີ, ຄະນະປະທານໄດ້ຮ່ວມກັນກົດປຸ່ມເພື່ອເປີດການກໍ່ສ້າງໂຄງການສາຍສົ່ງ ແລະ ສະຖານີໄຟຟ້າ 230 ກິໂລໂວນ ທ່າວຽງຫາມະຫາໄຊຢ່າງເປັນທາງການ, ເຊິ່ງເປັນໂຄງການຫຼັກໃນການເຊື່ອມຕໍ່ລະບົບຕາຂ່າຍໄຟຟ້າໃນທົ່ວປະເທດ, ແຕ່ເໜືອຮອດໃຕ້, ມີມູນຄ່າການລົງທຶນທັງໝົດ 89.52 ລ້ານໂດລາສະຫະລັດ. ແຜນການກໍ່ສ້າງລວມມີການສ້າງສະຖານີໄຟຟ້າ 230 ກິໂລໂວນ ມະຫາໄຊໃໝ່ໜຶ່ງແຫ່ງ, ກໍ່ສ້າງສາຍສົ່ງລະບົບວົງຈອນດຽວ 230 ກິໂລໂວນ ປ້ອມປີກຫາມະຫາໄຊຍາວ 91 ກິໂລແມັດ ແລະ ສາຍສົ່ງລະບົບວົງຈອນຄູ່ 230 ກິໂລໂວນ ນາເພຍຫາທ່າວຽງຍາວ 44 ກິໂລແມັດ. ພາຍຫຼັງໂຄງການດັ່ງກ່າວສຳເລັດສົມບູນ, ຈະຊ່ວຍເພີ່ມທະວີຄວາມເຂັ້ມແຂງໃຫ້ແກ່ໂຄງສ້າງຕາຂ່າຍໄຟຟ້າລະຫວ່າງພາກເໜືອ ແລະ ພາກກາງຂອງລາວຢ່າງຫຼວງຫຼາຍ, ພ້ອມທັງສາມາດຕອບສະໜອງຄວາມຕ້ອງການດ້ານພະລັງງານໄຟຟ້າ ເພື່ອຮັບໃຊ້ໃຫ້ແກ່ການພັດທະນາເສດຖະກິດສັງຄົມພາຍໃນປະເທດ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 29 ທັນວາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງການເງິນ, ມີທ່ານຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ຫົວໜ້າຫ້ອງການກະຊວງໂຍທາທິການ ແລະ ຂົນສົ່ງ, ພ້ອມດ້ວຍຄະນະຮັບຜິດຊອບໂຄງການ ແລະ ບັນດາກົມກ່ຽວຂ້ອງອ້ອມຂ້າງກະຊວງເຂົ້າຮ່ວມ. ກອງປະຊຸມໄດ້ສະຫຼຸບໝາກຜົນການຈັດຕັ້ງປະຕິບັດໂຄງການໄລຍະ 8 ປີ ໃນການປົກປ້ອງປະຊາຊົນຈາກໄພນ້ຳຖ້ວມ, ການຍົກລະດັບລະບົບພະຍາກອນອາກາດໃຫ້ທັນສະໄໝ ແລະ ການລິເລີ່ມກົນໄກປະກັນໄພພິບັດທີ່ເປັນນະວັດຕະກຳໃໝ່, ເຊິ່ງໂຄງການຄວບຄຸມຄວາມສ່ຽງຈາກໄພພິບັດຈາກທຳມະຊາດໃນຂົງເຂດອາຊີຕາເວັນອອກສຽງໃຕ້ ເລີ່ມຈັດຕັ້ງປະຕິບັດມາແຕ່ປີ 2017 ເປັນໂຄງການຊ່ວຍເຫຼືອທາງດ້ານການພັດທະນາຈາກທະນາຄານໂລກ, ມີໄລຍະຈັດຕັ້ງປະຕິບັດ 8 ປີ, ແຕ່ປີ 2017 ຫາ 2024 ໂດຍປະກອບໄປດ້ວຍຫ້າໜ້າວຽກຫຼັກ ອົງປະກອບຄື ການຄຸ້ມຄອງຄວາມສ່ຽງໄພນ້ຳຖ້ວມໃນຕົວເມືອງ ແຂວງອຸດົມໄຊ, ແຂວງຫຼວງພະບາງ ແລະ ແຂວງບໍລິຄຳໄຊ, ການຫັນລະບົບອຸຕຸນິຍົມອຸທົກກະສາດ ແລະ ການແຈ້ງເຕືອນໄພລ່ວງໜ້າໃຫ້ທັນສະໄໝ, ການສ້າງຄວາມເຂັ້ມແຂງດ້ານການເງິນ ແລະ ການສະໜອງທຶນສຳລັບການຄຸ້ມຄອງໄພພິບັດ, ການເຊື່ອມສານການຫຼຸດຜ່ອນຄວາມສ່ຽງໄພພິບັດທຳມະຊາດ ເຂົ້າໃນຂະບວນການລົງທຶນຂອງລັດ ແລະ ວຽກບໍລິຫານໂຄງການ ພ້ອມກັບກົນໄກການຕອບໂຕ້ສຸກເສີນຕໍ່ເຫດການໄພພິບັດ ເປັນແຜນງານທີ່ບໍ່ມີງົບປະມານ ແຕ່ສາມາດຈັດສັນມານຳໃຊ້ໄດ້ ໃນກໍລະນີມີເຫດການໄພພິບັດເກີດຂຶ້ນສຸກເສີນ. ໂຄງການດັ່ງກ່າວເຫັນໄດ້ວ່າຜົນສຳເລັດຫຼາຍອັນທີ່ພົ້ນເດັ່ນຫຼາຍດ້ານ ເປັນຕົ້ນແມ່ນການປົກປ້ອງຊີວິດ ແລະ ຊັບສິນ, ລະບົບແຈ້ງເຕືອນໄພພິບັດທີ່ທັນສະໄໝ, ແຜ ເທດຍິ່ງໄດ້ຮັບຜົນປະໂຫຍດຫຼາຍຂຶ້ນ, ຜູ້ຊົມໃຊ້ພໍໃຈໃນຂໍ້ມູນອຸຕຸນິຍົມ, ສາມາດເຂົ້າເຖິງປະກັນໄພລະດັບຊາດ ແລະ ໂຄງການຄວບຄຸມຄວາມສ່ຽງຈາກໄພພິບັດທຳມະຊາດ ຖືກເຊື່ອມສານເຂົ້າໃນການພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ເຮັດໃຫ້ຄວາມເຂັ້ມແຂງກາຍເປັນບຸລິມະສິດຫຼັກຂອງຊາດ. ໂອກາດນີ້, ທ່ານນາງ ພອນວັນ ອຸທະວົງ ໄດ້ມີຄຳເຫັນໂອ້ລົມວ່າ, ເຖິງແມ່ນວ່າໂຄງການຈະສິ້ນສຸດລົງໃນດ້ານການຈັດຕັ້ງປະຕິບັດ, ແຕ່ການສ້າງຄວາມຍືນຍົງໃນວຽກງານຄວບຄຸມຄວາມສ່ຽງໄພພິບັດຈາກທຳມະຊາດ ແລະ ສ້າງຄວາມເຂັ້ມແຂງໃຫ້ແກ່ການເງິນພາກລັດໃນການຮັບມືໄພພິບັດ ແມ່ນເປັນວຽກງານທີ່ຕ້ອງໄດ້ສືບຕໍ່ປົກກະຕິ ເພື່ອຮັບປະກັນວ່າທຸກໆກີບທີ່ລົງທຶນເຂົ້າໃນການຕອບໂຕ້ໄພພິບັດ ແມ່ນຖືກນຳໃຊ້ຢ່າງມີປະສິດທິພາບ ເພື່ອຄວາມປອດໄພຂອງປະຊາຊົນ. ໃນຂະນະທີ່ໂຄງການຄວບຄຸມຄວາມສ່ຽງຈາກໄພພິບັດທຳມະຊາດໃນຂົງເຂດອາຊີຕາເວັນອອກສຽງໃຕ້ ໄລຍະທີ 1 ໄດ້ສິ້ນສຸດລົງ, ລັດຖະບານລາວ ແລະ ທະນາຄານໂລກ ແມ່ນເຂົ້າສູ່ການກະກຽມໂຄງການໄລຍະ 2 2026 ຫາ 2030 ຄາດວ່າຈະໄດ້ເລີ່ມຈັດຕັ້ງປະຕິບັດໂຄງການໄລຍະ 2 ໃນຕົ້ນເດືອນກໍລະກົດ 2026 ເຊິ່ງຈະສືບຕໍ່ຖອດຖອນບົດຮຽນ ແລະ ຂະຫຍາຍຜົນສຳເລັດ ເພື່ອສ້າງຄວາມຍືນຍົງໃຫ້ແກ່ການລົງທຶນໃນໄລຍະ. ພິທີເປີດຢ່າງເປັນທາງການໄດ້ຈັດຂຶ້ນທີ່ໂຮງໝໍແມ່ ແລະ ເດັກເກີດໃໝ່ ບ້ານໜອງພະຍາ ເມືອງໄຊທານີ ນະຄອນຫຼວງວຽງຈັນ ໂດຍມີທ່ານ ບຸນແຝງ ພູມມະໄລສິດ ອະດີດລັດຖະມົນຕີກະຊວງສາທາລະນະສຸກ, ທ່ານ ອານີໄຊ ຫົວໜ້າບໍລິສັດຄວາມຫວັງໃໝ່ ພ້ອມດ້ວຍຄະນະຜູ້ອຳນວຍການໂຮງໝໍແມ່ ແລະ ເດັກເກີດໃໝ່ເຂົ້າຮ່ວມ. ສຳລັບການເຮັດເດັກໃນຫຼອດແກ້ວ ແມ່ນເຕັກໂນໂລຊີທາງການແພດທີ່ທັນສະໄໝ, ເຊິ່ງຈະສາມາດຊ່ວຍຄູ່ຜົວເມຍທີ່ບໍ່ສາມາດມີລູກໄດ້ຕາມທຳມະຊາດ, ເຊິ່ງຂະບວນການດັ່ງກ່າວຈະໄດ້ນຳເອົາໄຂ່ຂອງແມ່ມາປະສົມກັບອະນຸພັນນ້ຳອະສຸຈິຂອງພໍ່ຢູ່ນອກຮ່າງກາຍໃນຫ້ອງທົດລອງ, ຈາກນັ້ນຈຶ່ງນຳເອົາຕົວອ່ອນທີ່ມີຄຸນນະພາບດີກັບຄືນເຂົ້າມົດລູກຂອງແມ່. ການປິ່ນປົວດ້ວຍວິທີດັ່ງກ່າວມີປະໂຫຍດຫຼາຍຢ່າງເຊັ່ນ ຜູ້ທີ່ມີບັນຫາທໍ່ນ້ຳສົ່ງໄຂ່ອຸດຕັນ, ອະນຸພັນອ່ອນແອ ແລະ ສາເຫດອື່ນໆ ທີ່ເຮັດໃຫ້ບໍ່ສາມາດຖືພາໄດ້ຕາມທຳມະຊາດ. ພ້ອມນີ້ຍັງເພີ່ມໂອກາດການຖືພາ, ໂດຍສະເພາະແມ່ຍິງທີ່ມີອາຍຸຫຼາຍຂຶ້ນ ຫຼື ບັນຫາສຸຂະພາບທີ່ສົ່ງຜົນຕໍ່ການມີລູກ, ປ້ອງກັນພະຍາດທາງພັນທຸກຳ, ສາມາດກວດກາຕົວອ່ອນກ່ອນນຳເຂົ້າມົດລູກ ເພື່ອຫຼີກລ່ຽງພະຍາດທາງພັນທຸກຳບາງຊະນິດ. ງານແລກປ່ຽນສິລະປະວັດທະນະທຳມິດຕະພາບ ລະຫວ່າງແຂວງຈຳປາສັກ ສປປ ລາວ ແລະ ແຂວງດັກລັກ ສສ ຫວຽດນາມ ຈັດຂຶ້ນທີ່ຫໍວັດທະນະທຳບັນດາເຜົ່າຫຼັກ 7 ນະຄອນປາກເຊ ແຂວງຈຳປາສັກ. ພາຍໃນງານໄດ້ຮັບຊົມການສະແດງສິລະປະຂອງນັກສະແດງຈາກແຂວງຈຳປາສັກ ແລະ ນັກສະແດງຈາກແຂວງດັກລັກ, ເຊິ່ງປະກອບມີລາຍການສະແດງຕ່າງໆ ຄື ບົດຟ້ອນ, ລຳສີພັນດອນ, ບົດເພງ. ງານແລກປ່ຽນສິລະປະວັດທະນະທຳມິດຕະພາບຄັ້ງນີ້ ແມ່ນກິດຈະກຳໜຶ່ງໃນການສ້າງຂະບວນການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ວັນສຳຄັນຂອງພັກຂອງຊາດ. ພ້ອມນີ້ກໍເປັນການເສີມຂະຫຍາຍ, ຮັດແໜ້ນ ແລະ ເພີ່ມທະວີສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຂອງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ເວົ້າລວມເວົ້າສະເພາະລະຫວ່າງແຂວງຈຳປາສັກກັບແຂວງດັກລັກ. ໃນງານຄັ້ງນີ້ໃຫ້ກຽດເຂົ້າຮ່ວມຮັບຊົມການສະແດງຂອງປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງຈຳປາສັກ, ທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງ, ທ່ານນາງ ເຕດາວັນ ແກ້ວພິລາວັນ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ, ທ່ານນາງ ຫງຽນ ທຸຍ ເຟືອງຮຽວ ຮອງຫົວໜ້າພະແນກວັດທະນະທຳ, ກິລາ ແລະ ທ່ອງທ່ຽວແຂວງດັກລັກ ສສ ຫວຽດນາມ, ມີພະແນກການຂອງແຂວງ, ນະຄອນປາກເຊ, ແຂກເຊີນ ແລະ ມວນຊົນເຂົ້າຮ່ວມຢ່າງຫຼວງຫຼາຍ. ພະແນກເສດຖະກິດ ຫ້ອງຕຳຫຼວດ ປກສ ແຂວງຫົວພັນ ຈັດພິທີທຳລາຍສິນຄ້າປະເພດເບເບໂກ້ຫວຽດນາມ ທີ່ນຳເຂົ້າໂດຍບໍ່ຖືກຕ້ອງ, ບໍ່ມີໃບອະນຸຍາດນຳເຂົ້າ ແລະ ບໍ່ມີໃບຢັ້ງຢືນ ອຢ ຂຶ້ນຢູ່ທີ່ເດີ່ນຄ້າຍແກ້ວກໍ່. ໃຫ້ກຽດເຂົ້າຮ່ວມທຳລາຍໃນຄັ້ງນີ້ໂດຍພັນໂທ ໂພໄຊ ພອນອະລຸນສີ ຫົວໜ້າຫ້ອງການກອງບັນຊາການ ປກສ ແຂວງຫົວພັນ, ມີພາກສ່ວນທີ່ກ່ຽວຂ້ອງຂອງແຂວງ ຕະຫຼອດຮອດພະນັກງານຜູ້ຮັບຜິດຊອບເຂົ້າຮ່ວມນຳ. ສິນຄ້າທີ່ນຳມາທຳລາຍຖິ້ມໃນຄັ້ງນີ້ ແມ່ນສິນຄ້າທີ່ພະແນກເສດຖະກິດ ຫ້ອງຕຳຫຼວດ ປກສ ແຂວງຫົວພັນ ສົມທົບກັບພາກສ່ວນທີ່ກ່ຽວຂ້ອງ ໄດ້ລົງກວດກາຢູ່ຕາມເສັ້ນທາງຊຳເໜືອຫາໜອງຄ້າງ ໄດ້ພົບເຫັນເບຍ ຫວຽດນາມ ຍີ່ຫໍ້ເບເບໂກ ຈຳນວນ 270 ແກັດ. ເຈົ້າໜ້າທີ່ ແລະ ພາກສ່ວນທີ່ກ່ຽວຂ້ອງຈຶ່ງໄດ້ຍຶດ ແລະ ນຳມາທຳລາຍຖິ້ມຕາມຂໍ້ຕົກລົງສະບັບເລກທີ 444/ປກສ ຫພ ລົງວັນທີ 10 ຕຸລາ 2025. ສະນັ້ນ, ເຈົ້າໜ້າທີ່ກວດກາຮ້ານຄ້າ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ຈຶ່ງໄດ້ຈັດພິທີທຳລາຍເບຍເບເບໂກ ຈຳນວນ 270 ແກັດ ມູນຄ່າ 22 ລ້ານກວ່າກີບ ຢູ່ທີ່ເດີ່ນຄ້າຍແກ້ວກໍ ໂດຍການໃຊ້ລົດຢຽບທຳລາຍ.